ສະບາຍດີເພື່ອນໆຈາກອາລີຟາມເນາະ. ມື້ນີ້ອາລີຟາມກໍເອົາໄຂ່ນົກກະຈອກເທບເຂົ້າຕູ້ຄືເກົ່າເຈົ້າເນາະ. ມື້ນີ້ໄດ້ 11 ໜ່ວຍເຈົ້າເນາະ. ກໍເອົາເຂົ້າຕື່ມເຈົ້າເນາະ. ບາງໜ່ວຍກໍມີເຊື້ອ ບາງໜ່ວຍກໍບໍ່ມີເຊື້ອເຈົ້າເນາະ. ກໍໄດ້ຄັດອອກເຈົ້າເນາະ ເປັນໄຂ່ບໍ່ມີເຊື້ອ ຂາຍໃຫ້ລູກຄ້າຜູ້ໃດຢາກກໍຈອງກິນເດີເຈົ້າເດີ. ໂຕນີ້ແມ່ນໄຂ່ໃໝ່ເຈົ້າເນາະ. ສຳລັບທ່ານໃດຢາກໄດ້ນົກກະຈອກເທບກໍຕິດຕໍ່ມາຫາເດີເຈົ້າເດີ. ຢູ່ອາລີຟາມກໍເລີ່ມທະຍອຍອອກ ທະຍອຍອອກຕອນນີ້ເຈົ້າເນາະ. ສຳລັບທ່ານໃດມີໄຂ່ເນາະ ແຕ່ບໍ່ມີຕູ້ຟັກໄຂ່ ສາມາດເອົາມາຝາກຟັກກໍໄດ້ເຈົ້າເນາະ. ອັນນີ້ແມ່ນຕູ້ອາລີຟາມຟັກລະເຈົ້າເນາະ. ລຸ້ນນີ້ກໍໜ້າຈະເຕັມລະ ສົງໄສຊິໄດ້ເສີມຕູ້ອີກຕື່ມເຈົ້າເນາະ. ເນຍ ຢູ່ອາລີຟາມແມ່ນລ້ຽງແທ້ຟັກຈິງເດີເຈົ້າເດີ. ສຳລັບອັນນັ້ນນົກກະຈອກເທບ ສຳລັບຕູ້ຟັກໄຂ່ກໍແມ່ນເຮັດເອງເຈົ້າເນາະ. ເຮົາອາໄສປະສົບການທີ່ລ້ຽງດູມາ ແລ້ວກະລອງຜິດລອງຖືກສາລະພັດນັ້ນແຫຼະ ຈັ່ງໄດ້ເປັນຕູ້ນົກກະຈອກເທບ. ບໍ່ແມ່ນຊິເຮັດຕູ້ຟັກໄຂ່ໄດ້ ແລ້ວກໍມາເຮັດຕູ້ນົກກະຈອກເທບ ອັນນັ້ນໂດຍທີ່ບໍ່ໄດ້ລ້ຽງເອງ ໂດຍທີ່ບໍ່ໄດ້ຟັກເອງຈັ່ງຊີ້ ແລ້ວກໍມາຫຼອກປະຊາຊົນເຈົ້າເນາະ ວ່າເຄີຍລ້ຽງເຄີຍຟັກຈັ່ງຊີ້ ກໍບໍ່ແມ່ນເດີເຈົ້າເດີ. ອາລີຟາມແມ່ນລ້ຽງແທ້ຟັກຈິງແທ້ໆເຈົ້າເນາະ. ຕູ້ຟັກໄຂ່ແມ່ນເກີດຈາກປະສົບການເດີ. ສຳລັບທ່ານໃດຢາກໄດ້ຕິດຕໍ່ມາຫາເດີເຈົ້າເດີ. ບໍ່ວ່າຊິເປັນນົກກະຈອກເທບເນາະ ບໍ່ວ່າຊິເປັນໄຂ່ບໍ່ມີເຊື້ອ ແລ້ວກະຕູ້ຟັກໄຂ່ເຈົ້າເນາະ ອາລີຟາມມີສະໜອງໃຫ້ເດີ.